ໄປເບິ່ງກັນທີ່ພິທີປະກາດສ້າງຕັ້ງຕາແສງປະທຸມພອນ ເຊິ່ງເປັນຕາແສງທຳອິດຂອງເມືອງປະທຸມພອນ. ຕອນບ່າຍຂອງວັນທີ 6 ມີນານີ້, ເມືອງປະທຸມພອນໄດ້ຈັດພິທີປະກາດສ້າງຕັ້ງຕາແສງປະທຸມພອນ ເປັນຕາແສງທຳອິດຂອງເມືອງຢ່າງເປັນທາງການ. ໃນພິທີມີທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໃຫ້ກຽດເປັນປະທານ. ມີທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ພ້ອມດ້ວຍບັນດາການນຳຂອງແຂວງ, ເມືອງ, ຕົວແທນຈາກແປດເມືອງ, ໜຶ່ງນະຄອນ, ແຂກຖືກເຊີນ ແລະ ປະຊາຊົນເຂົ້າຮ່ວມ. ໃນໂອກາດນີ້, ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ລາຍງານການກະກຽມຄວາມພ້ອມຮອບດ້ານ ໂດຍໃຫ້ຮູ້ວ່າ ຕາແສງປະທຸມພອນມີທີ່ຕັ້ງສຳນັກງານຢູ່ບ້ານທາງແບ່ງ ຫຼັກ 48 ໂດຍນຳໃຊ້ຫ້ອງການກຸ່ມ 4 ປະທຸມພອນເປັນສຳນັກງານ. ຕາແສງປະທຸມພອນແມ່ນຕາແສງທຳອິດຂອງເມືອງ ທີ່ບໍລິຫານໂດຍພະນັກງານລັດໂດຍກົງ ຕາມທິດນຳຂອງພັກ ແລະ ລັດ ທີ່ອີງຕາມລັດຖະທຳມະນູນປັບປຸງປີ 2025 ແລະ ກົດໝາຍການປົກຄອງທ້ອງຖິ່ນປັບປຸງປີ 2025 ໂດຍການຈັດໂຄງສ້າງການປົກຄອງອອກເປັນສາມຂັ້ນກໍຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ໃນນັ້ນ, ບ້ານຈະເປັນຫົວໜ່ວຍຊຸມຊົນທີ່ຂຶ້ນກັບຕາແສງ, ເຊິ່ງຕາແສງປະທຸມພອນມີເນື້ອທີ່ທັງໝົດ 74,961 ເຮັກຕາ, ມີ 19 ບ້ານທີ່ຂຶ້ນກັບ, ປະກອບມີກຸ່ມດອນແດງຫ້າບ້ານ ແລະ ກຸ່ມປະທຸມພອນ 14 ບ້ານ. ແລະ ເພື່ອໃຫ້ການບໍລິການພາກລັດມີຄວາມວ່ອງໄວ ແລະ ທົ່ວເຖິງ, ຕາແສງປະທຸມພອນໄດ້ກຳນົດບຸກຄະລາກອນ 13 ຕຳແໜ່ງ, ມີຄະນະພັກຮາກຖານເກົ້າສະຫາຍ ແລະ ແບ່ງໜ່ວຍງານຊ່ວຍວຽກອອກເປັນຫ້າໜ່ວຍງານກໍຄື ໜ່ວຍງານບໍລິຫານການປົກຄອງ, ໜ່ວຍງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ, ໜ່ວຍງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພ້ອມນີ້ກໍໄດ້ປະກາດແຕ່ງຕັ້ງຄະນະບໍລິຫານງານຕາແສງຊຸດໃໝ່ ປະກອບມີ ທ່ານນາງ ວຽງໄຊ ໄຊຍະວົງ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງ, ທ່ານ ສຸບັນ ສຸວັນໄຊ ເປັນຮອງປະທານ, ທ່ານ ພຸດທະສອນ ເຮືອງແພງດີ ເປັນຮອງປະທານ. ການຍົກລະດັບໃນຄັ້ງນີ້ ເພື່ອການຫັນເອົາພະນັກງານລັດລົງໄປບໍລິຫານໂດຍກົງຢູ່ຂັ້ນຮາກຖານ ເພື່ອໃຫ້ການບໍລິການປະຊາຊົນມີຄວາມວ່ອງໄວ, ຍຸຕິທຳ ແລະ ສະດວກຍິ່ງຂຶ້ນ ຕາມທິດນຳຂອງພັກ ແລະ ລັດຖະບານ. ໃນຕອນທ້າຍຂອງພິທີ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ ໄດ້ໃຫ້ກຽດໂອ້ລົມ ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ເສີມສ້າງຄວາມສາມັກຄີເປັນປຶກແຜ່ນ ແລະ ຫັນເອົາແນວທາງນະໂຍບາຍຂອງພັກລົງສູ່ຮາກຖານຢ່າງແທ້ຈິງ ເພື່ອພັດທະນາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ດີຂຶ້ນເລື້ອຍໆ. ເພື່ອຄວາມເປັນສິລິມົງຄົນ ແລະ ເປັນການເລີ່ມຕົ້ນສັງກາດໃໝ່, ຄະນະປະທານກໍໄດ້ຮ່ວມກັນຕັດແຖບຜ້າເປີດປ້າຍຢ່າງເປັນທາງການ ພ້ອມທັງລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄົນໃຫ້ແກ່ຕາແສງປະທຸມພອນ.